ສະບາຍດີ ມື້ນີ້ຈະມາສອນການຕັດຮູບພາບເນາະ ໂດຍໃຊ້ໂປຣແກຣມ Adobe Photoshop. ຕົວຢ່າງຮູບຕົວນີ້ນີ້ເນາະ ຮູບຕົວອີຣາບນີ້ ມັນມີຕົວໜຶ່ງຢູ່ແລ້ວ ແຕ່ເຮົາຢາກເຮັດແນວໃດໃຫ້ໃນພື້ນທີ່ນີ້ນີ້ມີອີຣາບຫຼາຍໆຕົວເນາະ ໂດຍເຮົາຈະຕັດຈາກຕົວດຽວກັນນີ້ອອກໄປວາງ ແລ້ວກໍວາງໃສ່ຮູບແຜ່ນດຽວເນາະ. ເຊິ່ງເຄື່ອງມືໃນການຕັດ ອັນນີ້ກໍອາດຈະຕ້ອງໄດ້ໃຊ້ເຄື່ອງມື Pen Tool ເນາະ. ສ່ວນເຄື່ອງມືຈຳພວກຕັດເສັ້ນຊື່ນັ້ນຈະບໍ່ໄດ້ເນາະ ຕ້ອງໄດ້ໃຊ້ເຄື່ອງມືທີ່ຕັດບັນດາເສັ້ນໂຄ້ງນີ້ຈຶ່ງໄດ້. ໂດຍການໃຊ້ເຄື່ອງມື Pen Tool ນີ້ເນາະ ເຮົາກໍລອງໄປປະຕິບັດເບິ່ງເນາະ ຄືຕົວນີ້ Pen Tool. ບາດນີ້ເຮົາຕ້ອງຊູມຮູບເຂົ້າມາເນາະ ຊູມເຂົ້າມາໃກ້ໆກ່ອນ. ຊູມເຂົ້າມາໂລດເນາະ ແບບນີ້. ຖ້າຮູບຕົ້ນສະບັບບໍ່ລະອຽດປານໃດ ເວລາຊູມມາໃກ້ໆ ມັນຈະແຕກແບບນີ້ເນາະ. ບາດນີ້ເຮົາໄປຕັດບາດນີ້ນະ ເຮົາຈະເລີ່ມທີ່ຈຸດໃດກໍໄດ້ເນາະ ດັດເສັ້ນໃຫ້ໂຄ້ງໄປຕາມນີ້ກໍໄດ້. ກົດປຸ່ມ Alt ຄ້າງໄວ້ເນາະ. ເລືອກຕັດໄປຕາມຮູບຕົວນີ້ໂລດ. ອາດຕ້ອງໄດ້ໃຊ້ເວລາແດ່ໜ້ອຍໜຶ່ງນະ ເພາະການຕັດຮູບຈຳພວກທີ່ມັນໂຄ້ງໄປໂຄ້ງມານີ້ ມັນຈະກິນເວລາແດ່ໜ້ອຍໜຶ່ງ ແລ້ວກໍຕ້ອງໄດ້ໃຊ້ຄວາມອົດທົນແດ່. ຕັດໄປເລື້ອຍໆນະ ຈົນກວ່າຈະກັບມາຈອດໃສ່ບ່ອນເກົ່າ. ຕັດໄປເລື້ອຍໆ. ບ່ອນໃດທີ່ມັນຊື່ເນາະ ເຮົາກໍຍືດຍາວໆໄປເລີຍກໍໄດ້. ແຕ່ບ່ອນໃດທີ່ມັນມີຈຸດໂຄ້ງນີ້ ກໍຕ້ອງໄດ້ເອົາໃກ້ໆ ມັນຈຶ່ງຊິດັດໄດ້ງາມ. ຕັດໄປເລື້ອຍໆ. ຈະປະມານນີ້ເນາະ. ຕັດເຂົ້າມາ ຕັດເຂົ້າມາ. ບາງບ່ອນທີ່ມັນບໍ່ແຈ້ງປານໃດ ເຮົາກໍກະຕວງເອົາເລີຍນະ. ສຳຄັນນັກອອກແບບເນາະ ນັກກຣາຟິກທັງຫຼາຍ ການໃຊ້ໂປຣແກຣມກຣາຟິກມັນກໍມີບ່ອນງ່າຍບ່ອນຫຍຸ້ງຍາກແດ່ ກໍຕ້ອງໄດ້ອົດທົນນະ. ແປັບໜຶ່ງ ໃກ້ຊິໄດ້ລະ. ບາງບ່ອນທີ່ຊື່ອັນນີ້ ເຮົາກໍດຶງໃຫ້ຍາວໆໄປເລີຍ ເພື່ອໃຫ້ມັນໄວນະ. ຄືບາງສ່ວນຄືຕົວນີ້ເດ້ ເລືອກຍາວໆໄວ້ໂລດ. ຕັດໄປເລື້ອຍໆ. ຈຸດໃດໂຄ້ງເນາະ ເຮົາກະໃຊ້ເມົາສ໌ກົດຄ້າງໄວ້ ຈຶ້ງໄວ້ ແລ້ວເຮົາກະດັດໄປຕາມຈຸດທີ່ມັນໂຄ້ງ. ເລີຍ ກໍຈະສຳເລັດລະ. ກັບມາຈອດໃສ່ບ່ອນເກົ່າ ກໍແບບນີ້ນະ. ຕອນນີ້ມັນຈອດແລ້ວ ເລື່ອນອອກໄປ ຕັດໄດ້ແລ້ວນະ. ຈາກນັ້ນເຮົາກົດປຸ່ມ Ctrl ທີ່ແປ້ນພິມຄ້າງໄວ້ ແລ້ວກໍດັບເບິນຄລິກໃສ່ຈຸດທີ່ເປັນ Layer 1 Shape 1 ນີ້ ບ່ອນນີ້ເນາະ. ເອົາເມົາສ໌ຄລິກເຂົ້າໄປຕົງກາງນີ້ ແຕ່ຕ້ອງກົດປຸ່ມ Ctrl ຄ້າງໄວ້ກ່ອນເນາະ. ດັບເບິນຄລິກເຂົ້າໄປ ສັງເກດເບິ່ງທີ່ຮູບເນາະ ມັນຈະມີເສັ້ນແລ່ນລະລາຍຢູ່ນີ້ນີ້. ຈາກນັ້ນເຮົາກໍກົດທີ່ Layer Shape 1 ນີ້ເນາະ ແລ້ວກໍດຶງມາຖິ້ມໃສ່ຖັງຂີ້ເຫຍື້ອນີ້ ດຶງຖິ້ມໄປເລີຍ. ເຫັນບໍ່? ສັງເກດມັນຈະໄດ້ເສັ້ນເລືອກເນາະ ທີ່ສົມບູນມາແລ້ວ. ຈາກນັ້ນເຮົາກໍ Copy ນະ ທຳການ Copy Edit ແລ້ວກໍ Copy ນະ ແລ້ວກໍ Edit ແລ້ວກໍ Paste. ອັນນີ້ຈະເປັນການ Copy ວາງທຳມະດານະ ເສັ້ນເລືອກຈະຫາຍໄປ. ແຕ່ຕອນນີ້ເຮົາຈະໄດ້ຮູບມາສອງອັນນະ ຄືເດ້ນະ ດຶງອອກໄດ້ນະ. ແຕ່ຖ້າເຮົາດຶງມາທຳມະດາ ມັນຈະໄດ້ສອງຕົວທີ່ໄປໃນລວງດຽວກັນ. ແຕ່ຖ້າຕ້ອງການໃຫ້ປ່ຽນທິດທາງ ກໍກົດປຸ່ມ Ctrl T ນະ ຫຼືຈະເຂົ້າທີ່ Image ເນາະ Rotate ຕົວນີ້ເນາະ ນີ້ ກັບກ່ອນໜ້ອຍໜຶ່ງ Ctrl T ເນາະ ນີ້ ສາມາດປ່ຽນທິດທາງໄດ້ເນາະ. ປັບໃຫ້ເປັນຕົວໃຫຍ່ຕົວນ້ອຍກໍໄດ້ເນາະ. ເປັນຕົວແມ່ຕົວລູກກໍໄດ້ຄືກັນ. ປັບແຕ່ງໄດ້ຕາມຕ້ອງການນະ. ຕອນນີ້ເຮົາຈະເອົາຈັກໂຕກໍໄດ້ເນາະ, ຈະໄປວາງໃສ່ທີ່ໃດກໍໄດ້, ໄປໃສ່ພາບພື້ນຫຼັງຕົວອື່ນກໍໄດ້ ຫຼືພາບຕົວເກົ່າກໍໄດ້ເນາະ. ເປັນການຕັດຮູບເພື່ອຂະຫຍາຍຮູບໜຶ່ງໃຫ້ເປັນຫຼາຍໆອັນ ຫຼາຍໆຕົວນະ. ເດ້ ຖ້າຕ້ອງການຈັບຕົວໃດ ເຮົາຕ້ອງເລືອກ layer ນັ້ນຈຶ່ງຈັບໄດ້ເນາະ. ກໍມີເທົ່ານີ້ເນາະ ສຳລັບວິທີການຕັດຕໍ່ຮູບພາບ, ການໃຊ້ເຄື່ອງມື Pen Tool ໃນການຕັດຮູບ ໂດຍສະເພາະແມ່ນຮູບພວກທີ່ມີຈຸດໂຄ້ງ ໄປໆມາໆຫຼາຍໆຢ່າງເນາະ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ.